ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ມາພົບກັບເຮົາຊ່ອງແມ່ລູກ. ມື້ນີ້ເດີ ບໍ່ມີຫຍັງຫຼາຍເດີ ໄດ້ອ່ານເບິດທຸກອັນລະ ຄອມເມັນທີ່ອັນ FC ແນະນຳເນາະ ວ່າໃຫ້ໄປເລາະຖ່າຍ ໄປວ່າຢູ່ທຳມະຊາດ ຫຼືວ່າໄປຕະຫຼາດ ເລາະຕະຫຼາດສົດກໍໄດ້ຈັ່ງຊີ້ນະ. ແລ້ວມື້ນີ້ຫັ້ນນະ ຊິພາແມ່ກັບນ້ອງຊາຍໄປທ່ຽວ ກະຄືໄປກິນເຂົ້າປຸ້ນແຈ່ວຂີງ ຢູ່ທີ່ນະຄອນຫຼວງວຽງຈັນເນາະ ເພາະວ່າມື້ນີ້ຫັ້ນນະ ນ້ອງຊາຍກະພັກວຽກ ແມ່ກະຢູ່ແຕ່ຫ້ອງ ຢູ່ແຕ່ຫ້ອງ ບໍ່ໄດ້ໄປທ່ຽວ ເສຍດາຍ. ຊິພາເພິ່ນໄປເລາະ ໄປກິນເຂົ້າປຸ້ນ ໄປເລາະກິນຫຍັງຫັ້ນແຫຼະ ເພາະວ່າຢູ່ແຕ່ຫ້ອງຫຼາຍກະເຫງົາກະເບື່ອເນາະ. ນ້ອງຊາຍສອງຄົນກະພັກວຽກ ມື້ນີ້ກະຊິໄປນຳກັນນີ້ແຫຼະ ກະທັງສາມຄົນສີ່ຄົນເຮົານີ້ແຫຼະເນາະ. ໄປເບິ່ງນຳກັນເລີຍວ່າເປັນຈັ່ງໃດ ໄປຕາມເບິ່ງ. Let's go. ນີ້ ອັນນີ້ກະນ້ອງຊາຍຫຼ້າຂອງເຮົາ ມື້ນີ້ເພິ່ນພັກວຽກເນາະ ກະເພິ່ນແຊັດມາວ່າຊວນວ່າຢາກໄປທ່ຽວ ເພາະວ່າມາຢູ່ວຽງພີ້ກະບໍ່ຄ່ອຍໄປທ່ຽວໃສເນາະ. ເຂົ້າປຸ້ນແຈ່ວຂີງກະບໍ່ເຄີຍກິນຈັກເທື່ອ ມື້ນີ້ກະຊິໄປພາເພິ່ນໄປກິນເບິ່ງວ່າມັນມີຄວາມແຕກຕ່າງຈາກໄຊຍະບູລີບໍ່ຫັ້ນນະ. ໄປນຳກັນເດີ ແລ້ວກະຍັງນ້ອງຊາຍອີກຄົນ ສອງຄົນ ສາມຄົນ ສີ່ຄົນເຮົາ ໄປ. ອັນນີ້ແມ່ນມຸມກ້ອງນີ້ນະ ຖ່າຍຫານ້ອງຊາຍເດີ ຕ້ອງແບບໄດ້ຍົກຂຶ້ນສູງໆ ມີແຕ່ຄົນສູງໆ ນີ້. ອ້າຍຫັ້ນສູງຈັກແມັດເກາະ? ສູງ 175. ນ້ອຍເດ? 70. 70 ແມ່ ນີ້ນາແທ້ 58 ຫຼື 60 ນີ້ແຫຼະ ເປັນຄົນຕ່ຳ. ທັງສອງຄົນມື້ນີ້ພັກວຽກພ້ອມກັນ ມື້ດຽວກັນ ຍັງອີຢືນພາກັນເຂົ້າລູກທຸ່ງກາງເກງເຫຼືອ. ໄປ ເຄີຍກິນໂຕຕິເຂົ້າປຸ້ນແຈ່ວຂີງນະ ອ້າຍ ຢູ່ພີ້? ຍັງ ບໍ່ເຄີຍໄປກິນນະບ້ານ. ຢູ່ໄຊຍະເດ ເຄີຍບໍ່? ຢູ່ໄຊຍະກິນແຕ່ເຂົ້າປຸ້ນຮ້ອນ ເຂົ້າປຸ້ນໄຊຍະ. ບ້ານເຮົາເອີ້ນເຂົ້າປຸ້ນຮ້ອນ ແຕ່ພີ້ເຂົ້າປຸ້ນແຈ່ວຂີງ. ໄປກິນນຳກັນເລີຍ. ອັນນີ້ກໍແມ່ນທາງເຂົ້າຮ້ານເຂົ້າປຸ້ນແຈ່ວຂີງ ເຫັນປ້າຍຂຽນບອກວ່າຮ້ານເຂົ້າປຸ້ນໄມໂຄທຸກຄົນ. ດຽວນີ້ກໍມາຮອດແລ້ວ ກຳລັງຊິລົງໄປ. ຄົນຫຼາຍແທ້ຫຼາຍວ່າ ເບິ່ງແຕ່ບ່ອນຈອດລົດຈົນວ່າເຕັມ ບ່ອນຈອດລົດຫັ້ນ ຕິດກັບແຄມຂອງເດີ. ແຄມຂອງເບື້ອງນັ້ນຫັ້ນຈະເປັນຝັ່ງໄທ ເບື້ອງນີ້ຈະເປັນຝັ່ງວຽງຈັນ. ນີ້ຈະມີສອງຮ້ານນຳກັນ ເຮົາຈະເຂົ້າຮ້ານເບື້ອງຂວາມື ເພາະວ່າເຫັນວ່າຄົນຫຼາຍ ແລ້ວກະລົດກະເຕັມ. ຫຼັງຈາກມາຮອດແລ້ວ ເຮົາກະຍ່າງເຂົ້າໄປ ໄປເລືອກບ່ອນນັ່ງ ນັ່ງໄດ້ຕາມສະບາຍໂລດເດີ. ມື້ນີ້ກະເປັນວັນຢຸດເດເນາະ ວັນເສົາວັນທິດຄົນຈະເຕັມ ຮ້ານຈະຫຼາຍໆ. ເຮົາມາກະເປັນຊ່ວງ 3-4 ໂມງແລງ ຄົນກະຍັງຫຼາຍຢູ່. ດຽວນີ້ພາກັນມາຮອດຮ້ານແລ້ວເດີ ກຳລັງຊິເຂົ້າໄປກິນ. ສີ່ຄົນເຮົາມາວັນນີ້ເນາະ ພານ້ອງຊາຍມາກິນ ເຮົາກໍເຄີຍມາ. ພໍແລ້ວຊິເຂົ້າໄປກິນກ່ອນເດີ. ໄປ. ດຽວນີ້ກໍມາຮອດເປັນທີ່ຮຽບຮ້ອຍແລ້ວ ຄົນບັກຫຼາຍໆ ເຕັມຮ້ານເລີຍແຫຼະ ມາຍາມໃດກໍໄດ້. ມາຮອດແລ້ວ ນ້ອງຊາຍໄດ້ເປັນຄັ້ງແລກທີ່ມາ ອັນນີ້ແຮມມາສອງສາມເທື່ອລະ ມາຍາມໃດກໍຄົນເຕັມຕະຫຼອດ ຄົນບັກຫຼາຍໆເນາະ ຫຼາຍແທ້ຫຼາຍວ່າ ເຕັມຮ້ານເລີຍ. ນີ້ ອັນນີ້ກໍມາເປັນຊຸດ ເຂົ້າປຸ້ນຊຸດໜ້ອຍໜຶ່ງ ແລ້ວກໍມີລວກຊີ້ນ ແລ້ວກໍມີຜັກ. ເນື່ອງຈາກວ່າມື້ນີ້ນ້ອງຊາຍທັງສອງຄົນພັກວຽກເນາະ ນານໆທີທີ່ຈະພັກວຽກຕົງມື້ດຽວກັນ. ນ້ອງຊາຍທັງສອງຄົນກໍຫາໄປເຮັດວຽກຢູ່ໂຮງແຮມແຫ່ງໜຶ່ງ ຍັງບໍ່ຮອດເດືອນເທື່ອຊ້ຳ ເງິນເດືອນກໍຍັງບໍ່ອອກເທື່ອ. ແລ້ວວ່າພາກັນຢາກກິນເຂົ້າປຸ້ນຮ້ອນ ເພາະວ່າເຫັນເຂົາເຈົ້າເອົາລົງແລ້ວດັງໆຫັ້ນນະ ກໍເລີຍວ່າໃຫ້ເອື້ອຍຊວນມາ ເອື້ອຍກໍຊວນມາ. ຢູ່ນີ້ຈະມີຕຳບັກຫຸ່ງຟຣີເດີ ຮ້ານເຂົ້າປຸ້ນຢູ່ນີ້ນະ ເຮົາສາມາດໄປຕຳເອງໄດ້ເນາະ. ແລ້ວກໍຊິກເນເຈີຂອງຮ້ານເພິ່ນກໍຄືເຂົ້າປຸ້ນແຈ່ວຂີງຫັ້ນແຫຼະ ຈະມີຄວາມແຕກຕ່າງຈາກໄຊຍະບູລີຢູ່ ໄຊຍະເອີ້ນວ່າເຂົ້າປຸ້ນຮ້ອນ ແຕ່ພີ້ເອີ້ນວ່າເຂົ້າປຸ້ນແຈ່ວຂີງ. ຈະມີອັນຫຼາຍຢ່າງເນາະ ມີທັງລວກຊີ້ນງົວ ແລ້ວກໍມີປີ້ງໄກ່ ມີປີ້ງປາ ອາຫານຫຼາຍເມນູຢູ່. ແຕ່ວ່າສິ່ງທີ່ນີນາມັກທີ່ສຸດໃນຮ້ານນີ້ກໍຄືປີ້ງໄກ່ເດີທຸກຄົນ ປີ້ງໄກ່ຈະແຊບໆ ແລ້ວກໍຫອມໆ ປີ້ງໄກ່ທາປາແດກ. ແລ້ວກໍຄວາມແຕກຕ່າງອີກຢ່າງໜຶ່ງກໍຄືນ້ຳເຂົ້າປຸ້ນແຈ່ວຂີງຢູ່ພີ້ຫັ້ນນະ ເຂົາເຈົ້າປຸງຫັ້ນຈະໃສ່ເປັນນ້ຳປາລ້າ ນ້ຳປາແດກຫັ້ນນະ ເປັນຫຼັກເນາະ ຈະປຸງນະ. ນີ້ເດ້ ປີ້ງໄກ່ຂອງເຮົາມາແລ້ວ ໜ້າຕາກໍຈະປະມານນີ້ ແຊບຫຼາຍ ຫອມ ປີ້ງໄກ່ຫອມໆນະ ປີ້ງໄກ່ທາປາແດກນະ ແຊບເລີຍ ແຊບວ່າ. ດຽວນີ້ນ້ອງຊາຍຂອງນີນາກະບໍ່ໄດ້ຮຽນແລ້ວ ອອກຈາກໂຮງຮຽນເປັນທີ່ຮຽບຮ້ອຍ ເນື່ອງຈາກວ່າບໍ່ມີເງິນທີ່ຈະຮຽນຕໍ່ ກໍເລີຍວ່າໄດ້ອອກມາເຮັດວຽກກ່ອນ. ເຮົາມາຢູ່ໃນເມືອງພີ້ລະ ເຮືອນເຊົ່າເຂົ້າຊື້ ຄັນບໍ່ມີເງິນກໍລຳບາກແຮງ ກໍຕ້ອງໄດ້ອອກມາກ່ອນ. ຖ້າວ່າອະນາຄົດຂ້າງໜ້າມີໂອກາດກໍຢາກຈະຮຽນຕໍ່ຢູ່. ເພິ່ນກໍຮຽນຢູ່ປີໜຶ່ງນີ້ແຫຼະ ຈົບປີໜຶ່ງແລ້ວກໍອອກ. ທີ່ຈິງກໍຕ້ອງໄດ້ຮຽນປະມານ 3-4 ປີພຸ້ນແຫຼະ. ແຕ່ວ່າພໍ່ແມ່ອ້າຍນ້ອງກໍຍັງບໍ່ມີທຶນທີ່ຈະສົ່ງເພິ່ນຮຽນຫັ້ນນະ. ແລ້ວກໍນ້ອງສາວອີກຄົນທີ່ວ່າອີ່ໄປຮຽນພາສາເກົາຫຼີເພື່ອໄປເກົາຫຼີຫັ້ນ ດຽວນີ້ກໍໄດ້ອອກແລ້ວ ໄດ້ມາເຮັດວຽກ. ທັງສອງຄົນຫັ້ນແຫຼະ ພາກັນໄປສະໝັກວຽກໂຮງແຮມແຫ່ງໜຶ່ງ ຫາກໍເຮັດຍັງບໍ່ຮອດເດືອນເທື່ອ. ເພິ່ນວ່າຢາກກິນເຂົ້າປຸ້ນ ໃຫ້ເອື້ອຍພາມາ ເອື້ອຍກໍພາມາ ເອື້ອຍລ້ຽງມື້ນີ້ກໍໄດ້. ຖ້ານ້ອງຊາຍເງິນເດືອນອອກແລ້ວກໍມາລ້ຽງເອື້ອຍຄືນເນາະ. ກໍພາແມ່ມາທ່ຽວແດ່ນະ ແມ່ກໍບໍ່ຄ່ອຍໄດ້ໄປໃສ ມາຢູ່ພີ້ກໍໄດ້. ກໍດົນໆພາເພິ່ນມາຫຼິ້ນມາທ່ຽວ ໃຫ້ເພິ່ນມີຄວາມສຸກ. ຕອນນີ້ກໍກິນອີ່ມແລ້ວ ກິນອີ່ມແລ້ວນີ້ນະ ກໍມາເລາະເບິ່ງໂຊນເບື້ອງນີ້ ເປັນເບື້ອງເຂົາເຈົ້າຂາຍຜັກຂາຍຫຍັງນະ. ກໍມີຮ້ານເຂົ້າປຸ້ນຄືກັນ ເຮົາກໍສາມາດມານັ່ງກິນຢູ່ພີ້ໄດ້ ແລ້ວກໍມາຊົມບັນຍາກາດແມ່ນ້ຳຂອງ ເພາະວ່າຕອນນີ້ຫັ້ນທ້ອງຟ້າ ແລ້ວກໍວິວມັນງາມແຮງນະ ສະອອນ. ເບື້ອງນັ້ນເບິ່ງໄປກໍເປັນຝັ່ງໄທ ໜ້າຈະແມ່ນຈັງຫວັດໜອງຄາຍມັ້ງເນາະ. ໄທກັບລາວກໍໃກ້ກັນນິດດຽວເນາະ. ໄທກັບລາວກັບວຽງຈັນແຄ່ປາກຊອຍນີ້ແຫຼະເນາະທຸກຄົນ. ວິວນະຄວາມງາມ. ດຽວນີ້ຢືນຢູ່ແຄມຂອງທຸກຄົນ ກິນເຂົ້າປຸ້ນຫາກັນແລ້ວ. ຝັ່ງນັ້ນຈະເປັນຝັ່ງໄທເດີ ຝັ່ງນີ້ເປັນຝັ່ງວຽງຈັນ. ວິວຍາມແລງງາມແທ້ງາມວ່າ. ຜັກນະ ງາມແທ້ງາມວ່າທຸກຄົນເອີຍ. ເບິ່ງແດ່ ບັນຍາກາດຍາມແລງ ຕາເວັນຕົກ ຕົກດິນ ຕາເວັນລັບຟ້າ. ສະອອນເດ້. ຝັ່ງນັ້ນກໍເປັນຝັ່ງໄທແລ້ວເດີ. ຍາກລຳບາກປານນີ້ ຍັງຫົບຫັ້ນຫົບນີ້ຢູ່. ຄັນຕົວເອງໄປມາສະດວກກໍຍັງໄຄແດ່. ຍ່າງກໍຍ່າງບໍ່ໄດ້ ເອົາຫັ້ນເອົານີ້ຢູ່. ພາກັນໄປກິນເຂົ້າປຸ້ນຫາກັນມາ ດຽວນີ້ມາແວະອັນຫຼິ້ນວຽງຈັນເຊັນເຕີບາດໜຶ່ງ ແລ້ວກໍຈຶ່ງຊິພາກັນກັບຫ້ອງເນາະທຸກຄົນເນາະ. ດຽວຊິພາໄປນັ່ງຫຼິ້ນຢູ່ແຄມນ້ຳຫັ້ນກ່ອນ. ເຮັດນຳກັນນັ້ນນະ. ມີຈັກຊັ້ນ? ໂອ້ ສູງແທ້ສູງວ່າ. ເພິ່ນຢືນນັບເບິ່ງວ່າມີຈັກຊັ້ນວ່າເດ້. ມື້ນີ້ໄດ້ມາທ່ຽວມ່ວນບໍ່? ມ່ວນ. ມີຄວາມສຸກຫຼາຍເນາະ ໄປກິນເຂົ້າປຸ້ນ ຫຼາຍ ໄປກິນເຂົ້າປຸ້ນຮ້ອນແດ່ ເຂົ້າປຸ້ນແຈ່ວປີ້ງ. ພາກັນມາເລາະຫຼິ້ນແຖວບ່ອນນີ້ນະ ສະນ້ຳນີ້. ດຽວຊິໃຫ້ເບິ່ງເດີ. ພາກັນມານັ່ງຊົມອັນແຄມນ້ຳຢູ່ວຽງຈັນເຊັນເຕີກັບແມ່. ບ່ອນນີ້ແມ່ບໍ່ເຄີຍມາຈັກເທື່ອ ຫາກະພາເພິ່ນມາຄັ້ງແລກເນາະ ມານັ່ງຊົມວິວທິວທັດຈັ່ງຊີ້ນະ ຜ່ອນຄາຍ. ບ່ອນນີ້ເຂົາເຈົ້າເອີ້ນວ່າວຽງຈັນເຊັນເຕີ ເປັນນ້ຳ ບຶງນ້ຳຢູ່ນີ້ງາມ.